ປະຖົມມະການບົດທີ 13. ອັບຣາມແຍກທາງກັບໂລດ. ອັບຣາມພາເມຍຂອງຕົນພ້ອມກັບສິ່ງຂອງທີ່ຕົນມີຢູ່ ອອກຈາກພາກເໜືອຂອງປະເທດເອຢິບ ມຸ່ງໜ້າໄປສູ່ເຂດໃຕ້ຂອງການາອານ. ໂລດກໍຕິດຕາມເພິ່ນໄປດ້ວຍ. ອັບຣາມເປັນຄົນຮັ່ງມີ, ເພິ່ນມີຝູງແກະ, ຝູງແບ້ ແລະ ຝູງງົວ, ພ້ອມທັງເງິນຄຳຢ່າງຫຼວງຫຼາຍ. ແລ້ວເພິ່ນກໍຍົກຍ້າຍຈາກທີ່ນັ້ນ ເດີນທາງຕໍ່ໄປເລື້ອຍໆສູ່ເມືອງເບດເອນ ແລະ ເພິ່ນກໍໄປເຖິງບ່ອນທີ່ຕົນເຄີຍຕັ້ງຄ້າຍພັກພາອາໄສມາກ່ອນ, ຢູ່ລະຫວ່າງເມືອງເບດເອນກັບເມືອງອາອີ, ບ່ອນທີ່ເພິ່ນເຄີຍໄດ້ສ້າງແທ່ນບູຊາໄວ້ແຕ່ກ່ອນນັ້ນ. ແລ້ວຢູ່ທີ່ນີ້ເພິ່ນກໍໄດ້ຮ້ອງທູນອອກນາມຊື່ພະເຈົ້າຢາເວ. ໂລດ ຜູ້ທີ່ຮ່ວມເດີນທາງໄປກັບອັບຣາມນັ້ນ ກໍມີຝູງແກະ, ຝູງແບ້, ຝູງງົວ, ຕະຫຼອດທັງຄົນໃນຄອບຄົວ ແລະ ຄົນຮັບໃຊ້ຈຳນວນຫຼວງຫຼາຍຄືກັນ. ສະນັ້ນຈຶ່ງບໍ່ມີທົ່ງຫຍ້າພຽງພໍສຳລັບລ້ຽງສັດ ເພື່ອໃຫ້ພວກເຂົາຢູ່ຮ່ວມກັນໄດ້, ເພາະຕ່າງຝ່າຍຕ່າງກໍມີສັດຫຼາຍ. ເມື່ອເປັນເຊັ່ນນັ້ນ, ຄົນລ້ຽງສັດຂອງອັບຣາມ ແລະ ໂລດຈຶ່ງຜິດຖຽງກັນ. ຊາວການາອານ ແລະ ຊາວເປຣິຊີກໍຍັງຢູ່ໃນດິນແດນນັ້ນ. ແລ້ວອັບຣາມກໍເວົ້າກັບໂລດວ່າ, ເຮົາທັງສອງເປັນພີ່ນ້ອງກັນ, ຂໍຢ່າໃຫ້ຄົນຂອງເຈົ້າ ແລະ ຄົນຂອງຂ້ອຍຕ້ອງຜິດຖຽງກັນເລີຍ. ສະນັ້ນໃຫ້ພວກເຮົາແຍກທາງກັນເສຍ. ຈົ່ງເລືອກເອົາທີ່ດິນທີ່ເຈົ້າຕ້ອງການ. ຖ້າເຈົ້າໄປທາງຊ້າຍ, ຂ້ອຍກໍຈະໄປທາງຂວາ. ຖ້າເຈົ້າໄປທາງຂວາ, ຂ້ອຍກໍຈະໄປທາງຊ້າຍ. ໂລດຫຼຽວໄປຮອບໆ ຈຶ່ງເຫັນວ່າ ທົ່ງຮາບພຽງຂອງແມ່ນ້ຳຈໍແດນທັງໝົດ ຈົນເຖິງເມືອງໂຊອາ ມີນ້ຳຫຼາຍ ເໝືອນດັ່ງສວນຂອງພະເຈົ້າຢາເວ ຫຼື ດິນແດນຂອງປະເທດເອຢິບ, ກ່ອນທີ່ພະເຈົ້າຢາເວໄດ້ທຳລາຍເມືອງໂຊໂດມກັບເມືອງໂກໂມຣາ. ທົ່ງຮາບພຽງນີ້ອຸດົມສົມບູນຫຼາຍ. ດັ່ງນັ້ນໂລດຈຶ່ງໄດ້ຕັດສິນໃຈເລືອກເອົາທົ່ງຮາບພຽງຂອງແມ່ນ້ຳຈໍແດນທັງໝົດ ເປັນບ່ອນຢູ່ອາໄສຂອງຕົນ ແລະ ເພິ່ນໄດ້ເຄື່ອນຂະບວນມຸ່ງໜ້າໄປທາງທິດຕາເວັນອອກ. ໂລດ ແລະ ອັບຣາມກໍໄດ້ແຍກທາງກັນໄປ. ອັບຣາມອາໄສຢູ່ໃນດິນແດນການາອານ, ສ່ວນໂລດນັ້ນຕັ້ງຖິ່ນຖານຢູ່ທ່າມກາງເມືອງຕ່າງໆ ໃນທົ່ງຮາບພຽງໃກ້ກັບເມືອງໂຊໂດມ, ເຊິ່ງປະຊາຊົນໃນເມືອງນີ້ຊົ່ວຊ້າ ແລະ ເຮັດຜິດບາບຕໍ່ສູ້ພະເຈົ້າຢາເວ. ອັບຣາມຍ້າຍໄປເຮບໂຣນ. ຫຼັງຈາກໂລດໄດ້ໜີໄປແລ້ວ, ພະເຈົ້າຢາເວກໍບອກອັບຣາມວ່າ, ຕັ້ງແຕ່ບ່ອນທີ່ເຈົ້າຢືນຢູ່ນີ້, ຈົ່ງແນມໄປທົ່ວທຸກທິດໃຫ້ດີ. ດິນທຸກບ່ອນທີ່ເຈົ້າແນມເຫັນ, ເຮົາຈະໃຫ້ເຈົ້າ ແລະ ເຊື້ອສາຍຂອງເຈົ້າ, ແລະ ມັນຈະເປັນຂອງພວກເຈົ້າຕະຫຼອດໄປເປັນນິດ. ເຮົາຈະໃຫ້ເຈົ້າມີເຊື້ອສາຍຫຼວງຫຼາຍເໝືອນດັ່ງຂີ້ຝຸ່ນດິນຈົນນັບບໍ່ຖ້ວນ. ບັດນີ້ຈົ່ງອອກເດີນທາງໄປທົ່ວດິນແດນນັ້ນ, ເພາະເຮົາຈະມອບດິນທັງໝົດໃຫ້ເຈົ້າ. ດັ່ງນັ້ນອັບຣາມຈຶ່ງຍົກຍ້າຍຂະບວນທີ່ພັກໄປຕັ້ງຢູ່ໃກ້ຕົ້ນໄມ້ສັກສິດຂອງມຳເຣທີ່ເຮບໂຣນ, ແລະ ໃນທີ່ນັ້ນເພິ່ນໄດ້ສ້າງແທ່ນບູຊາຖວາຍແກ່ພະເຈົ້າຢາເວ.